ວັດດີເຊົ້າມື້ໃໝ່ພີ່ນ້ອງ. ນີ້ບັນຍາກາດຢູ່ໄຮ່ຢູ່ນາຄືເກົ່າ, ຢູ່ໄຮ່ບໍ່ແມ່ນຢູ່ນາພີ່ນ້ອງ. ຮູດເຂົ້າມື້ນີ້ ຮູດເຂົ້າມື້ແລກ ມື້ທີ 26 ເດືອນ 11. ແຕ່ອັນນີ້ບໍ່ແມ່ນໄຮ່ເຮົາ, ໄຮ່ເຮົາຍັງພຸ້ນ ຢູ່ພຸ້ນ ຍັງໄກ, ຍ່າງປະມານ 1 ນາທີ ຫຼືວ່າ 2 ນາທີນີ້ແຫຼະຮອດ. ອັນນີ້ຂອງເຂົາ ເພາະວ່າເຂົ້າບໍ່ງາມປີນີ້ ຢູ່ໃສກະຄືກັນ. ເຮັດວຽກ ຄົນອື່ນເຮັດວຽກຕັ້ງແຕ່ 6 ໂມງ 6 ໂມງ 7 ໂມງ ປະມານນັ້ນ, ແຕ່ເຮົາ 8 ໂມງ 9 ໂມງຍັງ ຈັ່ງເລີ່ມວຽກພີ່ນ້ອງ. ຕອນນີ້ກະໃກ້ຊິຮອດແລ້ວພີ່ນ້ອງ, ພຸ້ນໄຮ່ເຮົາຢູ່ຫັ້ນ. ສະອອນໝາກພິກເດ້, ນີ້ໝາກພິກງາມ ຫຼາຍກົກເຕີບ. ຊາຍນຳ ຄັນລົດຢຽບແຕ່ທາງແຕ່ເທິງຫັ້ນມັນຂຸ່ນຂະໜາດ. ແທນໝາກຂະເຫຍົາ ຂະເຫຍົາ. ນີ້ກະຮອດແລ້ວພີ່ນ້ອງ ນີ້ ໂອ້ ເຫຼືອມຕາ. ເຫຼືອມຕາ ແສງແດດ. ໄຮ່ກະບໍ່ຫຼາຍປານໃດ ບວກກັບເຂົ້າບໍ່ງາມອີກ ຊິໄດ້ບໍ່ນໍ ຈັກ 10 20 ສອບປີນີ້. ພຸ້ນບ່ອນພັກອາໄສ ນັ້ນເຮືອນ. 8 ໂມງເຄິ່ງພີ່ນ້ອງ ຍັງບໍ່ທັນເຮັດວຽກ. ຄອບຄົວອື່ນໜ້າຈະລົງແຕ່ 6 ໂມງ 7 ໂມງແລ້ວ, ແຕ່ເຮົາ 8 ໂມງ 9 ໂມງຍັງລົງ. ເບິ່ງຕົ້ນເຂົ້າ ຊິຖ່າຍໃກ້ໆໃຫ້ເບິ່ງ ຊິຫ່າງກະຫ່າງຂະໜາດ. ບໍ່ລະ ບົງໂຮງ.